ສະບາຍດີ, ຂ້າພະເຈົ້າຊື່ນາງ ລັດຕະນາ ສິມມາວັດ, ຫົວໜ້າຫ້ອງການສານປະຊາຊົນແຂວງ, ຂໍຖືເປັນກຽດຕາງໜ້າໃຫ້ສານປະຊາຊົນແຂວງອັດຕະປື ເພື່ອຖະແຫຼງຂ່າວການພິຈາລະນາຕັດສິນຄະດີກ່ຽວກັບການກະທຳຜິດສໍ້ລາດບັງຫຼວງຂອງພະນັກງານຢູ່ແຂວງອັດຕະປື, ເຊິ່ງມີລາຍລະອຽດດັ່ງລຸ່ມນີ້. ໃນປີ 2021 ຫາ 2024 ພວກຈຳເລີຍໄດ້ຮ່ວມມືກັນກະທຳຜິດ ໂດຍມີທ້າວ ສຸລິໄຊ ສຸລິຍາໄລ ຫຼື ໝູ ຈຳເລີຍ ເປັນຫົວໂປ່ໂຕການໃນການສໍ້ລາດບັງຫຼວງ ໃນຈຳນວນເງິນແປດບ້ວງຂອງແຂວງອັດຕະປື ມີເງິນຈຳນວນທັງໝົດຄື ຈຳນວນ 103,489,679,995 ກີບ, ຈຳນວນ 2,356,000 ໂດລາສະຫະລັດ ແລະ 1,500,000,000 ດົງ, ຊຶ່ງເງິນດົງຈຳນວນດັ່ງກ່າວໄດ້ຖອນ ແລະ ແລກປ່ຽນເປັນເງິນກີບ ແລະ ເງິນບາດ. ພາຍຫຼັງຄະນະສະເພາະກິດໄດ້ເກັບກຳຂໍ້ມູນແລ້ວ ເຫັນວ່າໄດ້ສ້າງຄວາມເສຍຫາຍຕົວຈິງໃຫ້ແກ່ແຂວງອັດຕະປື ເປັນຈຳນວນເງິນ 51,900,000 ກວ່າກີບ, ຈຳນວນ 2,316,000 ໂດລາສະຫະລັດ ແລະ ຈຳນວນ 60,000 ບາດ. ພາຍຫຼັງໄດ້ຮັບຄຳສັ່ງຟ້ອງຂອງຫົວໜ້າອົງການໄອຍະການປະຊາຊົນແຂວງອັດຕະປື, ຄະນະສານອາຍາຂອງສານປະຊາຊົນແຂວງອັດຕະປື ໄດ້ຄົ້ນຄວ້າບັນດາຂໍ້ມູນຫຼັກຖານຕ່າງໆຢ່າງຮອບດ້ານ ແລະ ໃນວັນທີ 30 ກໍລະກົດ 2026 ເວລາ 8 ໂມງ 00 ນາທີ ທີ່ຫ້ອງປະຊຸມສານຂອງສານປະຊາຊົນແຂວງອັດຕະປື ໄດ້ເປີດປະຊຸມສານເພື່ອພິຈາລະນາຕັດສິນຄະດີອາຍາເລກທີ 59/ຄຕອ ລົງວັນທີ 17 ມິຖຸນາ 2026 ຕາມຄຳຕັດສິນເລກທີ 90/ຄຕອ ລົງວັນທີ 30 ກໍລະກົດ 2026 ກ່ຽວກັບການກະທຳຜິດຂອງພະນັກງານຢູ່ແຂວງອັດຕະປື ໃນຂໍ້ຫາການສໍ້ລາດບັງຫຼວງ. ໃນນີ້ມີຈຳເລີຍທັງໝົດ 15 ຄົນ, ຍິງສີ່ຄົນ ຄື ໜຶ່ງ ທ້າວ ສຸລິຈັນ ພອນແກ້ວ ຈຳເລີຍໜຶ່ງ ອາຍຸ 53 ປີ, ອາຊີບພະນັກງານ, ອະດີດກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງອັດຕະປື, ປັດຈຸບັນຢູ່ບ້ານໄຊສີ ເມືອງໄຊເສດຖາ ແຂວງອັດຕະປື, ຖືກຫາວ່າການສໍ້ລາດບັງຫຼວງ, ຂໍ້ຫາການຍັກຍອກຊັບຂອງລັດ ຫຼື ລວມໝູ່, ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດ, ໜ້າທີ່ເອົາຊັບຂອງລັດ ລວມໝູ່ ຫຼື ບຸກຄົນ, ການປອມແປງເອກະສານ ຫຼື ການນຳໃຊ້ເອກະສານປອມ, ການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍ ແລະ ການຄິດໄລ່ດອກເບ້ຍສູງຕາມມາດຕາ 354, 355, 358, 359, 364, 297 ແລະ 298 ຂອງປະມວນກົດໝາຍອາຍາ, ລົງໂທດຕັດອິດສະຫຼະພາບຕະຫຼອດຊີວິດ ແລະ ປັບໃໝ 1 ສ່ວນຮ້ອຍຂອງມູນຄ່າຄວາມເສຍຫາຍ ຈຳນວນ 992,816,961 ກີບ, 60,898 ໂດລາສະຫະລັດ, 30,000,000 ດົງ, ຮິບເງິນທ້າວ ສຸລິຈັນ ພອນແກ້ວ ຈຳເລີຍໜຶ່ງ ຈຳນວນ 1,551,712,000 ກີບ ເຂົ້າເປັນຂອງລັດ, ໃຫ້ທ້າວ ສຸລິຈັນ ພອນແກ້ວ ຈຳເລີຍໜຶ່ງ ສົ່ງເງິນສ່ວນຕ່າງໄດ້ຈາກການປ່ອຍເງິນກູ້ດອກເບ້ຍສູງ ທັງໝົດຈຳນວນ 4,200,249,000 ກີບ ຄືນແກ່ລັດ. ສອງ ທ້າວ ສູນນະຄອນ ແກ້ວວຽງຄຳ ຈຳເລີຍສອງ ອາຍຸ 59 ປີ, ອາຊີບພະນັກງານ, ອະດີດກຳມະການພັກແຂວງ, ຫົວໜ້າພະແນກແຜນການ ແລະ ການລົງທຶນແຂວງອັດຕະປື, ປັດຈຸບັນຢູ່ບ້ານຫຼັກ 3 ເມືອງສາມັກຄີໄຊ ແຂວງອັດຕະປື, ຖືກຫາວ່າການສໍ້ລາດບັງຫຼວງໃນສະຖານການຍັກຍອກຊັບຂອງລັດ ຫຼື ລວມໝູ່, ການຮັບສິນບົນ ແລະ ການສວຍໃຊ້ຖານະຕຳແໜ່ງ, ສິດອຳນາດ, ໜ້າທີ່ ເອົາຊັບຂອງລັດ, ລວມໝູ່ ຫຼື ບຸກຄົນ ຕາມມາດຕາ 354, 355, 358 ແລະ 359 ຂອງປະມວນກົດໝາຍອາຍາ, ລົງໂທດຕັດອິດສະຫຼະພາບທ້າວ ສູນນະຄອນ ແກ້ວວຽງຄຳ ຈຳເລີຍສອງ ຕະຫຼອດຊີວິດ ແລະ ປັບໃໝ 1 ສ່ວນຮ້ອຍຂອງມູນຄ່າຄວາມເສຍຫາຍທັງໝົດ ຈຳນວນ 34,420,000 ກີບ ແລະ 4,340 ໂດລາສະຫະລັດ, ຮິບເງິນຈຳນວນ 42,000,000 ກີບ ແລະ 2,000 ໂດລາສະຫະລັດ ເຂົ້າເປັນຂອງລັດ. ສາມ ທ້າວ ຄຳເຜີຍ ໂສມຖາວອນ ຈຳເລີຍສາມ ອາຍຸ 60 ປີ, ອາຊີບພະນັກງານບຳນານ, ອະດີດກຳມະການພັກແຂວງ, ຫົວໜ້າພະແນກການເງິນແຂວງ, ປັດຈຸບັນຢູ່ບ້ານໂພນສະຫວ່າງ ເມືອງສາມັກຄີໄຊ ແຂວງອັດຕະປື, ຖືກຫາວ່າການສໍ້ລາດບັງຫຼວງໃນສະຖານການຍັກຍອກຊັບຂອງລັດ ຫຼື ລວມໝູ່, ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດ, ໜ້າທີ່, ເອົາຊັບຂອງລັດລວມໝູ່ ຫຼື ບຸກຄົນ ຕາມມາດຕາ 354, 355, 358 ແລະ 359 ຂອງປະມວນກົດໝາຍອາຍາ. ລົງໂທດຕັດອິດສະຫຼະພາບທ້າວ ຄຳເຜີຍ ໂສມຖາວອນ ຈຳເລີຍ 3 ຕະຫຼອດຊີວິດ ແລະ ປັບໃໝທັງໝົດຈຳນວນ 1,828,008,205 ກີບ ຈຳນວນ 40,000 ໂດລາສະຫະລັດ. ຮິບເງິນຈາກທ້າວ ຄຳເຜີຍ ໂສມຖາວອນ ຈຳເລີຍ 3 ຈຳນວນ 1,500,000,000 ກີບ ເຂົ້າເປັນຂອງລັດ. 4. ທ້າວ ທູນໄຊ ເມກດາວົງ ຈຳເລີຍ 4 ອາຍຸ 60 ປີ, ອາຊີບພະນັກງານບຳນານ, ອະດີດຮອງພະແນກການເງິນແຂວງອັດຕະປື, ປັດຈຸບັນຢູ່ບ້ານໄຊສະອາດ ເມືອງສາມັກຄີໄຊ ແຂວງອັດຕະປື, ຖືກຫາວ່າການສໍ້ລາດບັງຫຼວງໃນສະຖານການຍັກຍອກຊັບຂອງລັດ ຫຼື ລວມໝູ່, ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດ, ໜ້າທີ່, ເອົາຊັບຂອງລັດລວມໝູ່ ຫຼື ບຸກຄົນ ແລະ ການດຳເນີນທຸລະກິດທີ່ບໍ່ຖືກຕ້ອງຕາມກົດໝາຍ ແລະ ການຄິດໄລ່ດອກເບ້ຍສູງຕາມມາດຕາ 354, 355, 358, 359, 297 ແລະ 298 ຂອງປະມວນກົດໝາຍອາຍາ. ລົງໂທດຕັດອິດສະຫຼະພາບທ້າວ ທູນໄຊ ເມກດາວົງ ຈຳເລີຍ 4 ຕະຫຼອດຊີວິດ ແລະ ປັບໃໝຈຳນວນເງິນ 32,250,000 ກີບ ແລະ ຈຳນວນ 40,000 ໂດລາສະຫະລັດ. ຮິບເງິນຈາກທ້າວ ທູນໄຊ ເມກດາວົງ ຈຳເລີຍ 4 ຈຳນວນ 225,000,000 ກີບ ເປັນຂອງລັດ. 5. ທ້າວ ສົມສັກ ມູນຕິວົງ ຈຳເລີຍ 5 ອາຍຸ 45 ປີ, ອາຊີບພະນັກງານ, ອະດີດຫົວໜ້າຂະແໜງບໍລິການຂຶ້ນກັບຄັງເງິນແຂວງ, ປັດຈຸບັນຢູ່ບ້ານເວີນແຄນ ເມືອງສາມັກຄີໄຊ ແຂວງອັດຕະປື, ຖືກຫາວ່າການສໍ້ລາດບັງຫຼວງໃນສະຖານການຍັກຍອກຊັບຂອງລັດ ຫຼື ລວມໝູ່, ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດ, ໜ້າທີ່, ເອົາຊັບຂອງລັດລວມໝູ່ ຫຼື ບຸກຄົນ, ການຟອກເງິນ ຕາມມາດຕາ 354, 355, 358, 359 ແລະ 130 ຂອງປະມວນກົດໝາຍອາຍາ. ລົງໂທດຕັດອິດສະຫຼະພາບທ້າວ ສົມສັກ ມູນຕິວົງ ຈຳເລີຍ 5 ຕະຫຼອດຊີວິດ ແລະ ປັບໃໝທັງໝົດ 2,579,085,241 ກີບ ແລະ ຈຳນວນ 46,320 ໂດລາສະຫະລັດ. ຮິບເງິນຈາກທ້າວ ສົມສັກ ມູນຕິວົງ ຈຳເລີຍ 5 ຈຳນວນ 977,200,000 ກີບ ເປັນຂອງລັດ. ທ້າວ ອິນປົງ ສີລາວິກອນ ຈຳເລີຍ 6 ອາຍຸ 38 ປີ, ອາຊີບພະນັກງານ, ອະດີດວິຊາການຂະແໜງບໍລິການຂຶ້ນກັບຄັງເງິນປະຈຳແຂວງ, ປັດຈຸບັນຢູ່ບ້ານສົມໂຄດ ເມືອງໄຊເສດຖາ ແຂວງອັດຕະປື, ຖືກຫາວ່າການສໍ້ລາດບັງຫຼວງໃນສະຖານການຍັກຍອກຊັບຂອງລັດ ຫຼື ລວມໝູ່, ການຮັບສິນບົນ ແລະ ການສວຍໃຊ້ຖານະຕຳແໜ່ງ, ສິດອຳນາດ, ໜ້າທີ່, ເອົາຊັບຂອງລັດລວມໝູ່ ຫຼື ບຸກຄົນ ຕາມມາດຕາ 354, 355, 358 ແລະ 359 ຂອງປະມວນກົດໝາຍອາຍາ. ລົງໂທດຕັດອິດສະຫຼະພາບທ້າວ ອິນປົງ ສີລາວິກອນ ຈຳເລີຍ 6 ຕະຫຼອດຊີວິດ ແລະ ປັບໃໝທັງໝົດຈຳນວນ 2,033,989,750 ກີບ ແລະ ຈຳນວນ 46,320 ໂດລາສະຫະລັດ. ຮິບເງິນຈາກທ້າວ ອິນປົງ ສີລາວິກອນ ຈຳເລີຍ 6 ຈຳນວນ 130,000,000 ກີບ ເປັນຂອງລັດ. 7. ທ້າວ ສຸລິໄຊ ສຸລິຍາໄລ ຫຼື ໝູ ຈຳເລີຍ 7 ອາຍຸ 37 ປີ, ອາຊີບພະນັກງານ, ອະດີດຮອງຂະແໜງຄົ້ນຄວ້າສັງລວມຂຶ້ນກັບຫ້ອງວ່າການແຂວງ, ປັດຈຸບັນຢູ່ບ້ານຫຼັກ 3 ເມືອງສາມັກຄີໄຊ ແຂວງອັດຕະປື, ຖືກຫາວ່າການສໍ້ລາດບັງຫຼວງໃນສະຖານການຍັກຍອກຊັບຂອງລັດ ຫຼື ລວມໝູ່, ການໃຫ້ສິນບົນ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດ, ໜ້າທີ່, ເອົາຊັບຂອງລັດລວມໝູ່ ຫຼື ບຸກຄົນ, ການປອມແປງເອກະສານ ຫຼື ການນຳໃຊ້ເອກະສານປອມ, ການຫຼິ້ນການພະນັນທີ່ຕ້ອງຫ້າມ ແລະ ການຟອກເງິນ ຕາມມາດຕາ 354, 355, 357, 359, 364, 141 ແລະ 130 ຂອງປະມວນກົດໝາຍອາຍາ. ລົງໂທດຕັດອິດສະຫຼະພາບທ້າວ ສຸລິໄຊ ສຸລິຍາໄລ ຈຳເລີຍ 7 ຕະຫຼອດຊີວິດ ແລະ ປັບໃໝທັງໝົດຈຳນວນ 3,459,996,813 ລ້ານກີບ, ຈຳນວນ 70,198 ໂດລາສະຫະລັດ ແລະ ຈຳນວນ 45 ລ້ານດົງ. 8. ທ້າວ ອຸດທະລີ ສິງທຳມະວົງ ຈຳເລີຍ 8 ອາຍຸ 43 ປີ, ອາຊີບພະນັກງານ, ອະດີດຫົວໜ້າຂະແໜງບໍລິຫານ ຂຶ້ນກັບຫ້ອງວ່າການແຂວງ, ປັດຈຸບັນຢູ່ບ້ານຫຼັກ 3 ເມືອງສາມັກຄີໄຊ ແຂວງອັດຕະປື. ຖືກຫາວ່າການສໍ້ລາດບັງຫຼວງໃນສະຖານການຍັກຍອກຊັບຂອງລັດ ຫຼື ລວມໝູ່, ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດໜ້າທີ່ເອົາຊັບຂອງລັດລວມໝູ່ ຫຼື ບຸກຄົນ ຕາມມາດຕາ 354, 355, 358 ແລະ 359 ຂອງປະມວນກົດໝາຍອາຍາ. ລົງໂທດຕັດອິດສະຫຼະພາບ ທ້າວ ອຸດທະລີ ສິງທຳມະວົງ ຈຳເລີຍ 8 ທັງໝົດ 20 ປີ ແລະ ປັບໃໝຈຳນວນ 1 ລ້ານກີບ, ຈຳນວນ 400 ໂດລາສະຫະລັດ ແລະ ຈຳນວນ 30 ລ້ານດົງ. ຮີບເງິນຈາກທ້າວ ອຸດທະລີ ຈຳເລີຍ 8 ຈຳນວນ 100 ລ້ານກີບ ເປັນຂອງລັດ. 9. ນາງ ມະນີສອນ ເພັດວິໄລ ຈຳເລີຍ 9 ອາຍຸ 34 ປີ, ອາຊີບພະນັກງານ, ອະດີດວິຊາການການເງິນ ຂະແໜງບໍລິຫານ ຂຶ້ນກັບຫ້ອງວ່າການແຂວງ, ປັດຈຸບັນຢູ່ບ້ານສາມັກຄີ ເມືອງສາມັກຄີໄຊ ແຂວງອັດຕະປື. ຖືກຫາວ່າການສໍ້ລາດບັງຫຼວງໃນສະຖານການຍັກຍອກຊັບຂອງລັດ ຫຼື ລວມໝູ່, ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດໜ້າທີ່ເອົາຊັບຂອງລັດລວມໝູ່ ຫຼື ບຸກຄົນ ຕາມມາດຕາ 354, 355, 358 ແລະ 359 ຂອງປະມວນກົດໝາຍອາຍາ. ລົງໂທດຕັດອິດສະຫຼະພາບ ນາງ ມະນີສອນ ເພັດວິໄລ ຈຳເລີຍ 9 ຕະຫຼອດຊີວິດ ແລະ ປັບໃໝທັງໝົດຈຳນວນ 1 ຕື້ 839,298,031 ກີບ, ຈຳນວນ 400 ໂດລາສະຫະລັດ ແລະ ຈຳນວນ 30 ລ້ານດົງ. ຮີບເງິນນາງ ມະນີສອນ ເພັດວິໄລ ຈຳເລີຍ 9 ຈຳນວນ 30 ລ້ານກີບ ເປັນຂອງລັດ. 10. ນາງ ນິພາພອນ ໂພທິລາດ ຈຳເລີຍ 10 ອາຍຸ 34 ປີ, ອາຊີບພະນັກງານອາສາສະໝັກຢູ່ຫ້ອງວ່າການແຂວງອັດຕະປື, ປັດຈຸບັນຢູ່ບ້ານໂພນສະຫວ່າງ ເມືອງສາມັກຄີໄຊ ແຂວງອັດຕະປື. ຖືກຫາວ່າການສໍ້ລາດບັງຫຼວງໃນສະຖານການຍັກຍອກຊັບຂອງລັດ ຫຼື ລວມໝູ່, ການໃຫ້ສິນບົນ, ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດໜ້າທີ່ເອົາຊັບຂອງລັດລວມໝູ່ ຫຼື ບຸກຄົນ ແລະ ການຟອກເງິນ ຕາມມາດຕາ 354, 355, 357, 358, 359 ແລະ 130 ຂອງປະມວນກົດໝາຍອາຍາ. ລົງໂທດຕັດອິດສະຫຼະພາບ ນາງ ນິພາພອນ ໂພທິລາດ ຈຳເລີຍ 10 ຕະຫຼອດຊີວິດ ແລະ ປັບໃໝທັງໝົດຈຳນວນ 2 ຕື້ 353,579,750 ກີບ ແລະ 47,520 ໂດລາສະຫະລັດ. 11. ທ້າວ ແກ້ວພູທອນ ວິລະທຳ ຈຳເລີຍ 11 ອາຍຸ 47 ປີ, ອາຊີບພະນັກງານ, ອະດີດຮອງຂະແໜງຈັດຕັ້ງບໍລິຫານ ຂຶ້ນກັບພະແນກການເງິນແຂວງ, ປັດຈຸບັນຢູ່ບ້ານວົງສຳພັນ ເມືອງພູວົງ ແຂວງອັດຕະປື. ຖືກຫາວ່າການສໍ້ລາດບັງຫຼວງໃນສະຖານການຍັກຍອກຊັບຂອງລັດ ຫຼື ລວມໝູ່, ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດໜ້າທີ່ເອົາຊັບຂອງລັດລວມໝູ່ ຫຼື ບຸກຄົນ ຕາມມາດຕາ 354, 355, 358 ແລະ 359 ຂອງປະມວນກົດໝາຍອາຍາ. ລົງໂທດຕັດອິດສະຫຼະພາບ ທ້າວ ແກ້ວພູທອນ ວິລະທຳ ຈຳເລີຍ 11 16 ປີ 6 ເດືອນ ແລະ ປັບໃໝຈຳນວນ 8,883,770 ກີບ. ຮີບເງິນທ້າວ ແກ້ວພູທອນ ວິລະທຳ ຈຳເລີຍ 11 ທີ່ໄດ້ຈາກການຮັບສິນບົນຈຳນວນ 888,377,000 ກີບ ເປັນຂອງລັດ. 12. ທ້າວ ສຸກສະຫວັນ ບຸນພັນ ຈຳເລີຍ 12 ອາຍຸ 55 ປີ, ອາຊີບພະນັກງານ, ອະດີດຮອງຫົວໜ້າຄັງເງິນປະຈຳແຂວງ, ປັດຈຸບັນຢູ່ບ້ານເມືອງໃໝ່ ເມືອງສາມັກຄີໄຊ ແຂວງອັດຕະປື. ຖືກຫາວ່າການສໍ້ລາດບັງຫຼວງໃນສະຖານການຍັກຍອກຊັບຂອງລັດ ຫຼື ລວມໝູ່, ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດໜ້າທີ່ເອົາຊັບຂອງລັດລວມໝູ່ ຫຼື ບຸກຄົນ ຕາມມາດຕາ 354, 355, 358 ແລະ 359 ຂອງປະມວນກົດໝາຍອາຍາ. ລົງໂທດຕັດອິດສະຫຼະພາບ ທ້າວ ສຸກສະຫວັນ ບຸນພັນ ຈຳເລີຍ 12 5 ປີ ແລະ ປັບໃໝຈຳນວນ 1 ລ້ານກີບ. ຮີບເງິນຈາກທ້າວ ສຸກສະຫວັນ ບຸນພັນ ຈຳເລີຍ 12 ຈຳນວນ 100 ລ້ານກີບ ເປັນຂອງລັດ. 13. ທ້າວ ພອນພິລຸນ ໄຊສົມບັດ ຈຳເລີຍ 13 ອາຍຸ 49 ປີ, ອາຊີບພະນັກງານ, ອະດີດຮອງຂະແໜງບັນຊີ ແລະ ກວດກາຂຶ້ນກັບຄັງເງິນປະຈຳແຂວງ. ປັດຈຸບັນຢູ່ບ້ານເມືອງໃໝ່ ເມືອງສາມັກຄີໄຊ ແຂວງອັດຕະປື ຖືກຫາວ່າການສໍ້ລາດບັງຫຼວງໃນສະຖານການຮັບສິນບົນ ຕາມມາດຕາ 354 ແລະ 358 ຂອງປະມວນກົດໝາຍອາຍາ. ລົງໂທດຕັດອິດສະຫຼະພາບທ້າວ ພອນພິລຸນ ໄຊສົມບັດ ຈຳເລີຍ 13 2 ປີ 6 ເດືອນ ໃຫ້ປະຕິບັດຕົວຈິງ 7 ເດືອນ 11 ວັນ ສ່ວນທີ່ເຫຼືອຝາກໄວ້ ແລະ ປັບໃໝຈຳນວນ 295,000 ກີບ. ຮິບເງິນຈາກທ້າວ ພອນພິລຸນ ໄຊສົມບັດ ຈຳເລີຍ 13 ຈຳນວນ 29,500,000 ກີບ ເປັນຂອງລັດ. 14 ນາງ ສິມມາລີ ຄຳໝັ້ນ ຈຳເລີຍ 14 ອາຍຸ 44 ປີ ອາຊີບພະນັກງານຫ້ອງວ່າການແຂວງ ປັດຈຸບັນຢູ່ບ້ານສາມັກຄີ ເມືອງສາມັກຄີໄຊ ແຂວງອັດຕະປື ຖືກຫາວ່າການສໍ້ລາດບັງຫຼວງໃນສະຖານ ການຍັກຍອກຊັບຂອງລັດ ຫຼື ລວມໝູ່, ການສວຍໃຊ້ຊັບຂອງລັດ ຫຼື ລວມໝູ່ ແລະ ຄວາມເລີນເລີໃນການປະຕິບັດໜ້າທີ່ ຕາມມາດຕາ 354, 355, 360 ແລະ 368 ຂອງປະມວນກົດໝາຍອາຍາ. ລົງໂທດຕັດອິດສະຫຼະພາບນາງ ສິມມາລີ ຄຳໝັ້ນ ຈຳເລີຍ 14 18 ປີ 6 ເດືອນ ແລະ ປັບໃໝຈຳນວນ 10,855,649 ກີບ. ໃຫ້ມອບເງິນຈຳນວນ 200 ລ້ານກີບ ທີ່ນາງ ສິມມາລີ ຄຳໝັ້ນ ຈຳເລີຍ 14 ໄດ້ມອບເປັນຂອງກາງຄືນແກ່ຫ້ອງວ່າການແຂວງ ແລະ ໃຫ້ຈຳເລີຍ 14 ໃຊ້ແທນເງິນຂອງຫ້ອງວ່າການແຂວງທີ່ຍັງບໍ່ທັນມອບ ຈຳນວນ 292,782,473 ກີບ. 15 ນາງ ພຸດທິດາວັນ ໄກສອນເສນາ ຈຳເລີຍ 15 ອາຍຸ 36 ປີ ອາຊີບພະນັກງານພະແນກການເງິນແຂວງ ປັດຈຸບັນຢູ່ບ້ານໂພນສະຫວ່າງ ເມືອງສາມັກຄີໄຊ ແຂວງອັດຕະປື ຖືກຫາວ່າການສໍ້ລາດບັງຫຼວງໃນສະຖານ ການຍັກຍອກຊັບຂອງລັດ ຫຼື ລວມໝູ່, ການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍ ແລະ ການຄິດໄລ່ດອກເບ້ຍສູງ ຕາມມາດຕາ 354, 355, 297 ແລະ 298 ຂອງປະມວນກົດໝາຍອາຍາ. ລົງໂທດຕັດອິດສະຫຼະພາບນາງ ພຸດທິດາວັນ ໄກສອນເສນາ ຈຳເລີຍ 15 ຕະຫຼອດຊີວິດ ແລະ ປັບໃໝຈຳນວນ 110 ລ້ານກີບ. ໃຫ້ນາງ ພຸດທິດາວັນ ໄກສອນເສນາ ຈຳເລີຍ 15 ສົ່ງເງິນຈຳນວນ 22 ລ້ານກີບຄືນແກ່ລັດ. ໃຫ້ພວກຈຳເລີຍຮ່ວມກັນໃຊ້ແທນຄ່າເສຍຫາຍໃຫ້ແກ່ລັດ ຈຳນວນ 51 ຕື້ 900 ກວ່າລ້ານກີບ, ຈຳນວນ 2,316,000 ໂດລາສະຫະລັດ ແລະ ຈຳນວນ 60,000 ບາດ. ຖ້າວ່າພວກຈຳເລີຍບໍ່ສາມາດໃຊ້ແທນລັດໄດ້, ກໍໃຫ້ປະກາດຂາຍຊັບທີ່ຍຶດ ແລະ ອາຍັດໄວ້ ເພື່ອເອົາມາໃຊ້ແທນ. ຖ້າເຫຼືອກໍໃຫ້ສົ່ງຄືນພວກຈຳເລີຍ, ຖ້າບໍ່ພໍກໍໃຫ້ພວກຈຳເລີຍສືບຕໍ່ຮັບຜິດຊອບໃຊ້ແທນ. ໃຫ້ພວກຈຳເລີຍຮັບຜິດຊອບຄ່າໃຊ້ຈ່າຍໃນການດຳເນີນຄະດີຂອງເຈົ້າໜ້າທີ່ສະເພາະກິດຂອງແຂວງ. ໃຫ້ພວກຈຳເລີຍຮ່ວມກັນຮັບຜິດຊອບຄ່າທຳນຽມສານ. ສ່ວນທ້າວ ສຸກໄໝ ສຸດບຸນລົ້ນ ໃນໄລຍະດຳເນີນຄະດີ ຜູ້ກ່ຽວໄດ້ເສຍຊີວິດ ຈຶ່ງເປັນສາເຫດໃຫ້ສັດມ້ຽນທາງອາຍາ ຕາມຄຳສັ່ງສະບັບເລກທີ 67/ອກລຂ ລົງວັນທີ 28 ຕຸລາ 2024 ຂອງອົງການຕ້ານການສໍ້ລາດບັງຫຼວງຂັ້ນແຂວງ. ແຕ່ຄວາມເສຍຫາຍທາງແພ່ງ ແມ່ນໃຫ້ຜູ້ກ່ຽວຮັບຜິດຊອບໃຊ້ແທນໃຫ້ແກ່ລັດ ໂດຍເອົາຊັບຜູ້ກ່ຽວທີ່ໄດ້ຍຶດ ແລະ ອາຍັດໄວ້ນັ້ນມາໃຊ້ແທນໃຫ້ແກ່ລັດ. ທັງໝົດນັ້ນເປັນການສັງລວມເອົາແຕ່ຜົນຂອງການຕັດສິນ ເພື່ອຖະແຫຼງຂ່າວໃຫ້ສື່ມວນຊົນໄດ້ຮັບຊາບ. ສ່ວນລາຍລະອຽດແມ່ນຢູ່ໃນຄຳຕັດສິນ. ມາຮອດນີ້ ການຖະແຫຼງຂ່າວກ່ຽວກັບການຕັດສິນການສໍ້ລາດບັງຫຼວງກໍໄດ້ສິ້ນສຸດລົງ. ຂໍຂອບໃຈ.